5 ໂມງແລງ ຄຶດຢາກຕຳສົ້ມ ພວກເຈົ້າແລ່ນໄປຫຼັງບ້ານນີ້ ໄປເກັບຜັກຄາ ເກັບໝາກຫຸ່ງ ແລ້ວກໍມາຕຳໃສ່ເຂົ້າປຸ້ນ ໃສ່ລູກຊີ້ນປາ ແລ້ວກໍຫົວກຸ້ງ ຄຶດຢາກ 5 ໂມງແລ້ວໄດ໋ນີ້ນະ. ມາເດີ ມາກິນນຳກັນ ກິນໃຫ້ມັນຫາຍງ່ວງກ່ອນ. ຜັກຄານີ້ກໍເກັບຢູ່ຫຼັງບ້ານນີ້ ຍອດອວບໆນີ້ນະ. ມື້ວັນທິດຫັ້ນກໍແກງໃສ່ໜໍ່ໄມ້ ເກັບໄປເລື້ອຍໆໃຫ້ມັນປົ່ງ ພວກເຈົ້າ ຍາມນີ້ມັນປົ່ງດີ. ໂອເຄ ມາເດີ ມາກິນນຳກັນ. ເບິ່ງລູກສາວເພິ່ນກໍຂົ້ວໄກ່ມ້ຽນໃຫ້ຂ້ອຍກິນ ຂ້ອຍບໍ່ຄຶດຢາກ ຂ້ອຍກໍເລີຍຊິຕຳເຂົ້າປຸ້ນກິນເດ້ ເປັນຕາແຊບຢູ່ເດ້. ໃສ່ໝາກເຜັດດິບຫ້າຫົກໜ່ວຍນີ້ແຫຼະ ຂາວແອແລຢູ່ເນາະ ຫາກເຜັດໆເດີ. ມາເດີ ມາກິນນຳກັນເດີ. ເທົ່ານີ້ແຫຼະອາຫານແລງຂ້ອຍມື້ນີ້ 5 ໂມງແລງ ກິນແລ້ວກໍຊິອອກໄປສວນ ຫົດຜັກຫົດໝີ່. ໂອເຄ ມື້ນີ້ມາແຕ່ການບໍ່ໄດ້ນອນເວັນ ກໍເລີຍຄຶດຢາກຕຳໝາກຫຸ່ງ. ໂອເຄ ມາເອັນຈອຍນຳກັນ ບາຍ. ເປັນຕາແຊບຢູ່ເດ້. ຂ້ອຍເຫັນຜັກຄາຍອດອວບໆນີ້ດອກ ມະເຂືອ ຜັກນາງເລີດກໍເກັບຢູ່ຫຼັງບ້ານນີ້ແຫຼະ ຜັກແພວ ໃນກະຖິນກໍຢູ່ຫຼັງບ້ານ. ໝາກຖົ່ວງອກນີ້ຂ້ອຍກໍເຮັດເອງແຕ່ 2 ທິດແລ້ວ ຍັງໂອເຄຢູ່ໄດ໋ນີ້ນະ ພວກແກ້ວນີ້ເດ້ ຂ້ຽວກິນ ຢ້ານມັນເນົ່າຖິ້ມ. ໂອເຄເດີ ບາຍ. ລີດາ ມາແມ່ ມາກິນຕຳເຂົ້າປຸ້ນ. ລີດາ you sleepy? ມາເດີ ມາເດີ.